ເດີມທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດພົບປະໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ກອງປະຊຸມສະຫຼຸບວຽກງານໄລຍະ 5 ປີ ປີ 2021 ຫາ 2025 ແລະ ທິດທາງແຜນການອີກ 5 ປີຕໍ່ໄປ ຄືປີ 2026 ຫາ 2030 ຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຫ້ອງວ່າການກະຊວງ, ອົງການທຽບເທົ່າ ແລະ ຫ້ອງວ່າການທ້ອງຖິ່ນ, ເຊິ່ງທ່ານໄດ້ເຂົ້າຮ່ວມໃນວັນທີ 23 ມິຖຸນາຜ່ານມາ ທີ່ຫໍປະຊຸມແຫ່ງຊາດ. ໂດຍພາຍໃຕ້ການເປັນປະທານຂອງທ່ານ ບົວຄົງ ນາມມະວົງ ລັດຖະມົນຕີຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຜູ້ຕາງໜ້າຈາກອົງການຈັດຕັ້ງພາກລັດ, ສະພາແຫ່ງຊາດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ອົງການກວດສອບແຫ່ງລັດ, ປະທານ, ຮອງປະທານຄະນະກຳມະການປົກຄອງທ້ອງຖິ່ນ, ຫົວໜ້າຫ້ອງວ່າການ, ຫົວໜ້າຫ້ອງການ, ກະຊວງ, ອົງການທຽບເທົ່າ, ອົງການປົກຄອງທ້ອງຖິ່ນໃນທົ່ວປະເທດ, ພ້ອມດ້ວຍອະດີດການນຳ ແລະ ພະນັກງານລັດຖະກອນພາຍໃນເຂົ້າຮ່ວມ. ທ່ານນາຍົກລັດຖະມົນຕີໄດ້ຕີລາຄາສູງຕໍ່ຜົນສຳເລັດໃນການດຳເນີນກອງປະຊຸມໃນຄັ້ງນີ້, ພ້ອມທັງຍົກໃຫ້ເຫັນເຖິງສະພາບການທີ່ພົ້ນເດັ່ນທີ່ເກີດຂຶ້ນໃນພາກພື້ນ ແລະ ສາກົນ, ທິດທາງ ແລະ ຄາດໝາຍລວມໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ກໍຄືບັນດາໜ້າວຽກຈຸດສຸມ ແລະ ຄາດໝາຍສູ້ຊົນຂອງລັດຖະບານຊຸດທີ 10 ລວມທັງນະໂຍບາຍແກ້ໄຂຄວາມທຸກຍາກຂອງປະຊາຊົນ, ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ການແກ້ໄຂຂໍ້ຄົງຄ້າງຕ່າງໆ. ໃນໂອກາດດຽວກັນນີ້, ທ່ານນາຍົກລັດຖະມົນຕີໄດ້ມີຄຳເຫັນເນັ້ນໜັກຕໍ່ກອງປະຊຸມ, ເປັນຕົ້ນແມ່ນຄະນະພັກຄະນະນຳຕ້ອງຖືເອົາການນຳພາການເມືອງ, ແນວຄິດຂອງພະນັກງານລັດຖະກອນເປັນບັນຫາສຳຄັນ, ໂດຍຄຳນຶງເຖິງຜົນໄດ້ຜົນເສຍຂອງການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ, ມີສະຕິລະວັງຕົວຕໍ່ກົນອຸບາຍຂອງພວກສັດຕູ, ມີແບບແຜນວິທີການເຮັດວຽກ, ໂດຍສະເພາະແມ່ນການຕິດຕາມຊຸກຍູ້ ແລະ ລາຍງານຜົນການຈັດຕັ້ງປະຕິບັດບັນດາມະຕິ, ຄຳສັ່ງ, ແຈ້ງການ, ທິດຊີ້ນຳຂອງຂັ້ນເທິງຢ່າງວ່ອງໄວ ແລະ ທັນການ. ສືບຕໍ່ເອົາໃຈໃສ່ໃນການເປັນເສນາທິການໃນການຄົ້ນຄວ້າໃຫ້ຖືກກັບຄວາມເປັນຈິງ, ເພື່ອເຮັດໃຫ້ການຊີ້ນຳ ແລະ ຕົກລົງບັນຫາຂອງການນຳຖືກຕ້ອງ, ແທດຕົວຈິງ ແລະ ສາມາດປະຕິບັດໄດ້. ການຈໍລະຈອນ ແລະ ແກ້ໄຂເອກະສານຕ່າງໆ ຕ້ອງລະອຽດຊັດເຈນ, ວ່ອງໄວ ແລະ ທັນການ, ໂດຍຫັນໄປສູ່ລະບົບທັນສະໄໝ, ຄົ້ນຄວ້າປັບປຸງກົງຈັກການຈັດຕັ້ງໃຫ້ກະທັດຮັດ, ຊ່ວຍວຽກການນຳແຕ່ລະຂັ້ນເຄື່ອນໄຫວວຽກງານຢ່າງເປັນປົກກະຕິ, ມີປະສິດທິພາບ, ປະສິດທິຜົນ, ສ້າງ ແລະ ນຳໃຊ້ພະນັກງານຈາກພຶດຕິກຳ ແລະ ຄວາມສາມາດຕົວຈິງ ເພື່ອໃຫ້ກາຍເປັນຊ່ຽວຊານ ແລະ ຊຳນານສະເພາະດ້ານ, ມີນ້ຳໃຈຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນ, ສືບຕໍ່ຍົກລະດັບຄວາມຮູ້ຄວາມສາມາດຂອງພະນັກງານລັດຖະກອນດ້ານທິດສະດີ ແລະ ວິຊາສະເພາະ ເພື່ອຮັບໃຊ້ໜ້າທີ່ການເມືອງຕາມທິດພະນັກງານສືບທອດປ່ຽນແທນແຕ່ລະໄລຍະ. ພ້ອມທັງສັບຊ້ອນຈັດວາງ, ຍົກຍ້າຍພະນັກງານຕາມຄວາມຮຽກຮ້ອງຕ້ອງການຂອງວຽກງານຕົວຈິງ ແລະ ແທດເໝາະກັບຄວາມຮູ້ຄວາມສາມາດວິຊາສະເພາະ, ຜູ້ໜຶ່ງຕ້ອງເຮັດໄດ້ຫຼາຍໜ້າວຽກ. ອັນທີສອງ ເອົາໃຈໃສ່ເນາະ ກວດກາປັບປຸງແບບແຜນວິທີເຮັດວຽກ, ໂດຍສະເພາະແມ່ນການແບບແຜນການຕິດຕາມຊຸກຍູ້ການຈັດຕັ້ງປະຕິບັດມະຕິຄຳສັ່ງຕ່າງໆ, ແຈ້ງການທິດຊີ້ນຳ. ຜ່ານມານີ້ອອກໄປຫຼາຍເນາະ, ກອງປະຊຸມລັດຖະບານ, ກອງປະຊຸມນາຍົກ, ຮອງນາຍົກ ຫຼືວ່າທາງເບື້ອງສູນກາງກັບກອງປະຊຸມກົມການເມືອງຄະນະເລຂາ ແຕ່ລະເດືອນກໍຫຼາຍ, ແຈ້ງການທິດຊີ້ນຳໄປກໍຫຼາຍ, ແຕ່ຜົນການປະຕິບັດຕົວຈິງນີ້ ບາງເທື່ອກໍມີບາງອັນກໍຊ້າ, ທິດຊີ້ນຳກໍແຈ້ງແລ້ວ, ແຕ່ວ່າການປະຕິບັດຕົວຈິງກໍຍັງຊັກຊ້າຢູ່. ນັບທັງຂອດການປະສານງານຕົວຈິງລະຫວ່າງສູນກາງ ແລະ ທ້ອງຖິ່ນນີ້ກໍຍັງມີຫຼາຍອັນ. ບາງເທື່ອທ້ອງຖິ່ນສະເໜີມາດົນ, ແຕ່ວ່າສູນກາງກໍຈັກຮອດບໍ່ຮອດ ຫຼືບໍ່ຕອບຫຍັງຕ່າງໆ, ຈົນໄດ້ທ້ວງເນາະ ເວລາການນຳລົງໄປຊີ້ນຳຕ່າງໆ. ອັນນີ້ກໍຂໍໃຫ້ປະສານງານກັນດີຕື່ມ. ອັນທີສາມແມ່ນການເປັນເສນາທິການນີ້ແຫຼະ, ການຄົ້ນຄວ້ານີ້ກໍຕ້ອງໃຫ້ຖືກຕ້ອງກັບຄວາມເປັນຈິງນະ, ຖືກຕ້ອງຕາມກົດໝາຍລະບຽບການກຳນົດ, ຕາມຫຼັກການນະໂຍບາຍ. ແນ່ນອນລະ ຢາກເຮັດໄດ້ດີກໍຕ້ອງໄດ້ກຳແໜ້ນເລື່ອງກົດໝາຍ, ມະຕິຄຳສັ່ງ, ນິຕິກຳຕ່າງໆ ໃນແຕ່ລະໄລຍະ. ເພື່ອສັງລວມແລະວຽກງານເສນາທິການແຕ່ລະສາຍກໍຕ້ອງມີຂໍ້ມູນເນາະ, ມີບາງອັນກໍຕ້ອງໄດ້ລົງໄປທ້ອງຖິ່ນຮາກຖານ ຕິດແທດຕົວຈິງເນາະ, ເບິ່ງຄຳເຫັນຂອງປະຊາຊົນ ແລະ ຜູ້ທີ່ຮັບຜິດຊອບວຽກຢູ່ຮາກຖານ. ຜ່ານມາບາງເທື່ອເຮົາຮັບແຕ່ການລາຍງານ ກໍແນ່ນອນນະ, ບາງເທື່ອບໍລິສັດຢາກໄດ້ວຽກຂອງເຂົາ, ບາງເທື່ອມັນກໍບໍ່ຖືກກັບຄວາມເປັນຈິງ. ອັນທີສີ່ແມ່ນການຈໍລະຈອນເອກະສານເນາະ ຫຼືວ່າການແກ້ໄຂບັນຫາເອກະສານໃຫ້ມັນ ລະອຽດຊັດເຈນວ່ອງໄວ ແລ້ວກໍໃຫ້ມັນເປັນລະບົບທັນສະໄໝ. ຫຼາຍປະເທດເຂົາເຈົ້າບໍ່ໃຊ້ລະບົບເຈ້ຍເນາະ, ເຂົາເຈົ້າໃຊ້ລະບົບເອເລັກໂຕຣນິກໄປໝົດແລ້ວ. ສະນັ້ນໂຕນີ້ພວກເຮົາຈະຫັນແນວໃດ? ເພາະກໍມີກົດໝາຍເນາະ ວ່າດ້ວຍລາຍເຊັນເອເລັກໂຕຣນິກແລ້ວເນາະ, ແຕ່ວ່າກໍບໍ່ໄດ້ນຳໃຊ້. ສະນັ້ນໃນຕໍ່ໜ້າກໍຢາກໃຫ້ທາງກະຊວງເຕັກໂນໂລຊີການສື່ສານເປັນໃຈກາງເພື່ອຜັນຂະຫຍາຍນິຕິກຳ ຫຼືວ່າທາງຫ້ອງວ່າການສຳນັກງານນາຍົກເປັນໃຈກາງໃນການຫັນການບໍລິຫານຂອງລັດໃຫ້ເປັນທັນສະໄໝ ເປັນດິຈິຕອນເນາະ ໃນຕໍ່ໜ້າ. ເອົາໃຈໃສ່ການກໍ່ສ້າງຈາກພຶດຕິກຳ ແລະ ວຽກງານຕົວຈິງເນາະ ເພື່ອໝູນໃສ່ພະນັກງານໃຫ້ຖືກຕ້ອງກັບຄວາມສາມາດຕົວຈິງ. ທ່ານນາຍົກລັດຖະມົນຕີໄດ້ເນັ້ນໜັກບາງວຽກງານຕໍ່ອົງການປົກຄອງທ້ອງຖິ່ນ ກໍຄືໃຫ້ສືບຕໍ່ໃນການເປັນເຈົ້າການຜັນຂະຫຍາຍບັນດານິຕິກຳຕື່ມ ເປັນຕົ້ນແມ່ນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ຄຳສັ່ງຕ່າງໆ, ເອົາໃຈໃສ່ໃນການຕິດຕາມຊຸກຍູ້, ມີແຜນການ ແລະ ມາດຕະການຕ່າງໆ ຊ່ວຍເຫຼືອປະຊາຊົນໃນທ້ອງຖິ່ນຂອງຕົນໃຫ້ທັນກັບເວລາ ເພື່ອຮັບມືກັບໄພພິບັດຕ່າງໆ ແລະ ບັນຫາອື່ນໆທີ່ອາດຈະເກີດຂຶ້ນໃນລະດູຝົນ ກໍຄືລະດູແລ້ງ ເພື່ອບໍ່ໃຫ້ຜົນກະທົບຕໍ່ການຜະລິດສິນຄ້າ, ການຄົມມະນາຄົມ ແລະ ອື່ນໆ. ຕິດຕາມກວດກາ ແລະ ຊຸກຍູ້ບັນດາໂຄງການລົງທຶນຢ່າງເປັນປົກກະຕິ, ພ້ອມທັງມີມາດຕະການເດັດຂາດຕໍ່ການລັກລອບຂຸດຄົ້ນຄຳຕົກຂ້ອນ, ລັກລອບຕັດໄມ້, ລ່າສັດ ແລະ ບັນຫາປາກົດການຫຍໍ້ທໍ້ໃນສັງຄົມ. ຄຸ້ມຄອງ ແລະ ຈັດເກັບລາຍຮັບຕ່າງໆໃຫ້ໄດ້ຕາມແຜນ, ຫັນການເກັບລາຍຮັບເຂົ້າສູ່ທັນສະໄໝເທື່ອລະກ້າວ ເພື່ອເປັນການຫຼຸດຜ່ອນການຮົ່ວໄຫຼຂອງງົບປະມານ, ປັບປຸງກົນໄກການປະສານງານກັບກະຊວງ, ອົງການຂັ້ນສູນກາງ, ທັງສາຍຕັ້ງ ແລະ ສາຍຂວາງ, ທັງມີລະບອບການລາຍງານຂໍ້ທິດຊີ້ນຳຈາກຂັ້ນເທິງຢ່າງເປັນປົກກະຕິ.